ະ ສາວສະໄຫວເນາະ. ມື້ນີ້ກະຢູ່ໃນລາຍການທ່ອງທ່ຽວເມືອງບົວລະພາເນາະ. ອັນນີ້ກະຕົວແທນທາງຊ່ອງເຈີໄດ້ທີວີເນາະ. ມື້ນີ້ເຮົາຊິພາທ່ອງທ່ຽວຕາດຊຽງລືເນາະ. ວ້າວ ສວຍງາມອະລັງການ. ແລ້ວຕໍ່ ດີແລ້ວ ຊຸມຊົນມາກິນເຂົ້າປ່າຕາດຊຽງລື ຜົນງານຂອງນ້ອງຂອງເຮົາມາ. ເອົາຕໍ່ ນ້ຳກະຄ່ອນຂ້າງເຢັນເນາະ ປານແບບໃສ່ຕູ້ເຢັນນະ ນ້ຳເຢັນເກີນ. ເຮົາກະໄດ້ມາຄັ້ງແລກໃນຊີວິດເນາະ ຄັ້ງທຳອິດ. ບັນຍາກາດ ບອກໄວ້ ສວຍງາມເລີຍ. ເອົາໃໝ່ ເອົາໃໝ່ກ່ອນ. ເອົາເນາະ ອັນນີ້ກະແມ່ນໃໝ່ເນາະ ຊິໄປສຳພາດແບບທາງໝູ່ເພື່ອນເຮົາເນາະ ຕາມມາເລີຍ. ເອົາ ອັນນີ້ກະແມ່ນຄົນທັງໝົດທີ່ມາໃນມື້ນີ້ເນາະ. ຈັກຄົນ? ອັນນີ້ກະກຳລັງເຊລຟີເນາະ ຂອງຂ້າມາຍານະ. ອັນເນາະ ອັນນີ້ກະສຳພາດທາງ ສາວງາມ ເນາະ ສາວງາມເນາະ. ມັນທຸກໃຈ ຮູ້ສຶກຈັ່ງໃດມາຫຼິ້ນໃນມື້ນີ້? ຮູ້ສຶກພູມໃຈຫຼາຍ ຄົນກະບໍ່ຫຼາຍປານໃດ ແຕ່ວ່າມ່ວນສຸດໆ. ຂອບໃຈ ຂອບໃຈສາວງາມ. ເອົາໄປລຽນໆໄປນີ້ເນາະ ຫາແຕ່ທະນອມເພິ່ນ. ເວົ້າຍາວແນ່ນອນຄົນນີ້. ເມື່ອຍຫຼາຍແລ້ວ ເຂົ້າມາກິນນີ້ເມື່ອຍຢູ່ ມື້ນັ້ນ ວ່າຕົວນີ້ ຂອບໃຈໝູ່ຄູ່ມາ ຍິກເດີເຂົາ ລຳ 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 ເນາະ ບໍ່ມີແນວຊິເວົ້າ ບໍ່ມີແນວຊິເວົ້າ. ເວົ້າແລ້ວໝໍເດີ ຮູ້ສຶກແນວໃດມາມື້ນີ້? ມ່ວນ ມ່ວນ ສະນັ້ນຊື່ ຊຸມຊົນ ເອົາ ຕໍ່ໄປກະບໍ່ມີຫຍັງຫຼາຍເນາະ ແລະ ເຊີນເບິ່ງທຳມະຊາດຕໍ່ໄປເນາະ. ໃຫ້ຄຸ້ມຄ່າ ມາຊ່ວຍກັນພັດທະນາ ເຮົາມາທ່ຽວລາວ ມາຫຼິ້ນນຳກັນ ມາສ້າງສັນໃຫ້ປະເທດເຮົາ ໃຫ້ກ້າວໄປ ໃຫ້ໂລກໄດ້ຮູ້ວ່າເຮົາແມ່ນໄທ ແມ່ນ້ຳຂອງເຊື່ອມຕໍ່ເຮົາໄວ້ ໃຫ້ຫົວໃຈເຮົາເຕັ້ນນຳກັນ ປະເທດລາວຄືອັນຍະມະນີແຫ່ງແມ່ນ້ຳຂອງ. ເອົາ ສີດຳກະຖ່າຍ ນີ້ເນາະ ນີ້ກະແມ່ນອາຫານໃນມື້ນີ້ເນາະ ປິກນິກ. ເອົາ ກັດເລີຍ ຕ້ອງເອົາຫຍັງມາສູ້ກັນແຕ້ວ ກັດ ໃຜໃຫຍ່ເຕັມມື.